ນີ້ໄປ ຄືວ່າບໍ່ຄືຮອດງ່າຍດອກ ໝວຍຈົນວ່າຍັງບໍ່ທັນຮອດບໍ່ປານນີ້ ໄປ ມັນໄດ້ບັນຍາກາດ ປ້າ ທາງທຸກຄົນ ເບິ່ງພຸ້ນ ຈົນນ້ຳຖ້ວມ. ໄປ let's go let's go. Hi ສະບາຍດີ. Say hi ສະບາຍດີ. ວັນນີ້ມາພົບກັບຊ່ອງ ສາວນ້ອຍ Channel ເດີ Channel ຈ້າ. ພົບກັບສາມສາວມື້ນີ້ ອາລິສາວຕາຕິບເດີ. ຕາສາວຜົມຍາວ. ສາມສາວ ເບິ່ງໜ້າ ໃສ່ເປັນເຊັດ ມີສີເຫຼືອງ ສີຂຽວ ສີບົວ. ມື້ນີ້ທຸກຄົນ ເຮົາຊິໄດ້ເດີນທາງໄປຫວຽດນາມກັນນະທຸກຄົນ. ເປັນຄັ້ງແລກຂອງສາມສາວ ແລ້ວກໍເປັນທຣິບທີ່ບໍ່ເຄີຍໄປນຳກັນຈັກເທື່ອ. ແມ່ນ ເປັນຄັ້ງແລກ. ເປັນຄັ້ງແລກ ແລ້ວກໍ ແມ່ນ ແຕ່ເປັນຄັ້ງທີ່ແບບໄປເດີນທາງໄກທີ່ສຸດ ເປັນແບບວ່າຕ່າງປະເທດເລີຍນະ. ແມ່ນ ເນາະ ຄັ້ງແລກໃນຊີວິດ ລະດັບຕ່າງປະເທດເລີຍເດ້. ແມ່ນນະ ກໍຕ່າງປະເທດເນາະ. ໄຮໂຊ ໄຮໂຊນະສາວ. ໄປປະມານຈັກຄືນຈັກມື້ນີ້? ເຮົາໄປປະມານ 5 ຄືນ 6 ມື້. 5 ຄືນ 6 ມື້ເນາະທຸກຄົນ. ແມ່ນ ເກືອບອາທິດໜຶ່ງເນາະ. ເກືອບອາທິດໜຶ່ງ. ເພາະວ່າເຮົາຊິພາອາລິດໄປເບິ່ງເຄື່ອງຢູ່ປະເທດ ໂອ້ຍ ຢູ່ອັນຮາໂນ້ຍ ຮາໂນ້ຍ ຫວຽດນາມ ແຕ່ວ່າຢູ່ເມືອງຮາໂນ້ຍຊີ້ເນາະ. ແມ່ນແລ້ວ. ກໍຊິເອົາລົດໄປເອງ ແລ້ວກໍຊິເອົາລົດຫັ້ນໄປຈອດໄວ້ຢູ່ໜ້າຮ້ານເນາະທຸກຄົນ. ແມ່ນ. ດ່ານ ເອີ ດ່ານ ໜ້າຮ້ານວ່າຊັ້ນເດີ. ແລ້ວເຮົາກໍຊິຂີ່ລົດຫຍັງເກາະ ເຮົາບໍ່ຈັກ ຂີ່ລົດເມ ເຮົາໄດ້ຈອງລົດເມນອນໄປແລ້ວ. ຂີ່ລົດເມນອນຄືນໜຶ່ງເນາະທຸກຄົນ ໄປຮອດຄ້າຍໆແບບເຮົາເມືອວຽງຫັ້ນແຫຼະ. ແມ່ນແລ້ວນະ. ຄົນຖືກ້ອງກໍຊິສັ່ນໆເດີ ໄປເຈີກັນເດີ ສາມສາວເດ້. ຕອນນີ້ກຳລັງເດີນທາງໄປທ່າແຂກເນາະ ໄປຮັບລ່າມທີ່ຊິພາເຮົາໄປຫັ້ນແຫຼະເນາະ. ຄ້າຍໆແບບໄກເນາະ. ເປັນໄກ ເປັນລ່າມແຫຼະ. ເພາະວ່າສາມສາວນີ້ບໍ່ມີພັນໄດພາສາຫວຽດ. ແມ່ນ. ສາວອາລິດນີ້ ກໍເກັ່ງໆເນາະ ບໍ່ໄດ້ພາສາຫວຽດ ແຕ່ກໍເນາະ ພາກັນໄປຮອດຕ່າງປະເທດພຸ້ນນະ. ຖ້າໄປປະເທດນີ້ມາແລ້ວແຫຼະ ດຽວທຣິບ ປະສົບການເຮີ້ຍ ຫາປະສົບການ ທຣິບໜ້າ ເຮີ້ຍ ໄປຈີນ. ເຢ້ ເອົາເຄື່ອງຢູ່ຈີນເດ ມາທ່ຽວ ເຮົາຂາຍດີຍັງຫັ້ນນະ. ແມ່ນ ຖ້າຂາຍດີກໍເນາະ ຂະຫຍາຍກິດຈະການນັ້ນແຫຼະ ຖ້າເບິ່ງເດີ. ໂອເຄ ທຸກຄົນໄປເຈີກັນຢູ່ພຸ້ນແຫຼະເດີ. ຕອນນີ້ເຮົາເດີນທາງມາຮອດທ່າແຂກແລ້ວເນາະທຸກຄົນ. ສະຫວັດດີຄ່ະ. ສະບາຍດີ. ຮ້ອນຢູ່ບໍ່? ຮ້ອນ ຂ້ອຍເມື່ອຍຂັບລົດເດ້ນີ້. ມາຮອດທ່າແຂກແລ້ວ ມາພາກັນມາແວ່ເຊເວັ່ນເນາະທຸກຄົນ ເພາະວ່າ ອາລິຕາ ວັນນີ້ຊິຖາມນີ້ ລົດໄປຫວຽດຫັ້ນຈັກໂມງເກາະ? ເຂົາລົດອອກອັນ 5 ໂມງມາແຕ່ວຽງຈັນ ແຕ່ວ່າມາຮອດບ່ອນເຮົາປະມານ ຂີ່ລົດໄປເລີຍເນາະ. ເອີ ເຂົ້າກ່ອງ ເຮົາກໍເວັບເອົາ ເພາະວ່າລົດເພິ່ນຊິອອກຈັກໂມງເກາະ? ລົດອອກຈັກໂມງ? ແນ່ ເອີ ມຶງຊິເຮັດຈັ່ງໃດ? ຂ້ອຍບໍ່ຮູ້ເດີຕອນນີ້. ຕອນນີ້ເຮົາຮອດທ່າແຂກແລ້ວເນາະ. ແມ່ນ ຂ້ອຍເຂົ້າໃຈກັບອາລິດ ຂ້ອຍຫັ້ນ ຂ້ອຍລິວກັນນະ ເນາະ. ເອົາ ເຮົາມັນຕ່າງເມືອງຕ່າງ ແມ່ນ ເຮົາມາໄກເຮີ້ຍ ຊິມານັ່ງກິນນຳທາງນຳຫຍັງກໍໄປກໍໄດ້. ເຮີ້ຍ ຫັ້ນຫາຍເດີຮະ. ໄປທຸກຄົນ ດຽວໃຫ້ອາລິຕາເພິ່ນເລືອກຊື້ຂອງກິນກ່ອນ ໄປເຈີກັນຢູ່ຮ້ານອາຫານ. ໂອ້ຍ ຮ້ານອັນຫຍັງ ເອີ້ນຮ້ານຫຍັງ? ຮ້ານ ຕອນເຮົາຊິໄປນີ້ ອັນຫຼັກ 20 ເອີ້ນເລີຍ ທາງແບັງຫຼັກ 20 ທາງແບັງຫຼັກ 20 ເນາະທຸກຄົນ ເຮົາກໍຊິໄປຫວຽດເນາະ. ຫຼັງຈາກທີ່ເຮົາມາຮອດທາງແບັງຫຼັກ 20 ເນາະທຸກຄົນ ພາກັນມາແວ່ກິນເຂົ້າຢູ່ທາງແບັງຫຼັກ 20 ເພາະວ່າລົດເຂົາເຈົ້າອອກ 9 ໂມງເນາະ 8-9 ໂມງ ອາລິດຕົວະວ່າ 5-6 ໂມງ ເພິ່ນຕົວະເຮົາຟ້າວເນາະທຸກຄົນ. ເຮົາກໍເລີຍວ່າພາກັນມານັ່ງກິນເຂົ້າຖ້າໂມງເນາະ. ຕອນນີ້ຈັກໂມງລະ? 7 ໂມງໄດ້ແລ້ວ 7 ໂມງເຄິ່ງຈ້າ. ເມື່ອຍບໍ່? ບໍ່ເມື່ອຍ ເຖິງຂ້ອຍຊິແບບເປັນມື້ນັ້ນຂອງເດືອນ ແຕ່ຂ້ອຍກໍ ສູ້ເນາະ ສູ້ລົ້ນ. ແມ່ນ ເພື່ອມັນໜ້າຈະບໍ່ເຈັບມື້ນີ້ ເຈັບມື້ອື່ນ. ເພິ່ນເຈັບທ້ອງເມັນນະທຸກຄົນ ຫິວເຂົ້າ ເວີ ລະສັ່ງມາກິນນະ. ເອີຍ ໃຄອະ ຄືແຟນອາລິຕາເນາະ. ບໍ່ແມ່ນເດີ ອັນນີ້ແມ່ນຫຍັງເກາະ ໃຜເກາະ ເຮີ້ຍ ນາງແມ່ນໃຜເກາະ? ສະບາຍດີ ອ້າຍບໍ? ໝູ່ອາລັນບໍ່ນີ້? ເອີ ອ່ະ ເຈົ້າຄືມາໄດ້ຢູ່ພີ້ຊະ? ຄືໄດ້ມາຢູ່ພີ້? ເອົາ ລາວມາຢູ່ກັບ ມາລິນ ມາລິນເນາະ. ທີ່ຈິງແລ້ວຄົນລົງເຫັນບໍ? ເຈົ້າກໍວ່າຊັ້ນແຫຼະ. ມັນເຫັນນຳພີ່ນ້ອງແລ້ວ. ເປັນຮ້ານຂອງອັນຮ້ານມິນິມາດ ເຮົາໄປແວະຢູ່ ຊື່ອັນນັ້ນ ຊັມເມີບີຫັ້ນຫຍັງຫັ້ນບໍ? ໂດຍ ສະເພາະ ເຄືອດຽວກັນ. ເຢ້ ຫຼໍ່ເນາະ. ແລ້ວມີແຟນແລ້ວຈ້າ. ວ້າຍ ຢອກຊື່ ສາວຫວຽດນາມ ຂາວ ລາວຊິພາໄປເປັນໄກເນາະທຸກຄົນ ເປັນອ້າຍລາວພາເປັນໄກ. ອາລິດ ມີຂາຕົງຂາໂຕ. ອາລິດພາ ອາລິດຈ້າງມາໂດຍສະເພາະເນາະ ເພາະວ່າສາມຄົນນີ້ບໍ່ໄດ້ພາສາຫວຽດ ໄປຫວຽດແຕ່ບໍ່ມີຫຍັງ ບໍ່ຮູ້ຫຍັງ. ບໍ່ໄດ້ເລີຍລະ ບໍ່ໄດ້ເລີຍ ໄດ້ແຕ່ ໂອເຄ ດຽວກໍພາກິນຂ້າວ ກໍກິນເຂົ້າເນາະທຸກຄົນ ບັດອອກໄປພຸ້ນແຫຼະ 8-9 ໂມງພຸ້ນ ລົດອອກ ປ້າ ຕົວເຮົາເນາະ. ຂຶ້ນໄປນີ້ຫຼັບຄັກ. ໄປ ທຸກຄົນ ຕອນນີ້ເຮົາມາຮອດ ບໍ່ທັນໄດ້ໄປໃສເນາະ ຍັງຢູ່ທາງແບ່ງຫຼັກ 20 ເພາະວ່າ ແມ່ນ ຖ້າລົດມາແຕ່ວຽງ ຊິໄປຫວຽດ. ລົດເຮົາຕອນນີ້ໜ້າຈະຮອດປາກຊັນ. ແມ່ນ. ເພາະວ່າທຳອິດຫັ້ນວ່າ 8 ໂມງເນາະ 8 ຫາ 9 ໂມງ. ແມ່ນ. ຫຼືວ່າຄົນຫຼາຍບໍ່ເຮີ້ຍ? ລົດຫັ້ນຊິອອກປະມານຊ່ວງ 9 ໂມງ 10 ໂມງເນາະທຸກຄົນ ກໍເລີຍໄດ້ມາແວ່ຖ້າລົດຢູ່ໂຮງແຮມພີ່ນ້ອງອາລິດເນາະທຸກຄົນ. ຢູ່ນີ້ເອີ້ນຫຍັງ ຢູ່ບ້ານຫຍັງນີ້ເອີ້ນ? ຫຼັກ 20 ບໍ? ອັນນີ້ຫະ? ແມ່ນ ອັນນີ້ ທາງແບ່ງຫຼັກ 20 ເນາະ ແບ່ງຫຼັກ 20. ພາກັນມາຖ້າລົດຢູ່ນີ້ເນາະທຸກຄົນ ມາຖ້າລົດຢູ່ໂຮງແຮມພີ່ນ້ອງອາລິດ ອາລິຕາເນາະ ແລ້ວກໍບັງເອີນເຫັນ ເຮີ້ຍ ນ້ອງສັກປາກເຮີ້ຍ. ໃສ? ຢາກສັກເດ້. ຂ້ອຍຢາກ ສີຫຍັງ ຫ້ອງສີຫຍັງ? ໄດ້ເຫັນອັນ ເຮົາກໍສັກເປັນແບບສີແບບບວກ ນ້ອງມະນິສານະທຸກຄົນ ອາລິສາ ບັງເອີນແຮງ. ຢາກໄດ້ແບບຊີ້ແຫຼະ ຢາກໄດ້ແບບປາກໂອເຄ. ປາ ໂລກກົມມາກເລີຍຄ່ະ. ໂລກກົມ. ເຫັນເສີຍເນາະ ແຕ່ໜາຍເດ້. ກຳລັງເວົ້າເຖິງມື້ວານນີ້ ເວົ້າຂວັນຢູ່ແມ່ນບໍ່? ບໍ່ ເບິ່ງຄລິບເຈົ້າກັບແຟນນີ້ ເວົ້າກັບອາລິຕາເນາະ ຄືເປັນຕາແພງແທ້ຫວາ ກໍເຫັນກັນເນາະ ເປັນຕາແພງ ແບບພວກເຈົ້າເຂົ້າເຄມີເຂົ້າກັນຫັ້ນນະ ເບິ່ງແບບຄືຊິບໍ່ເຂົ້າກັນ ແຕ່ວ່າເບິ່ງ ກໍເຂົ້າກັນເນາະ ແບບຄັກຫັ້ນນະ ເຮົາຢາກມີໂມເມັນແບບນັ້ນເດ້ ເຖິງປານໃດເຮົາຊິມີແຟນ ເຢ້ ເຖິງປານໃດ. ຕິດຕໍ່ໃຫ້ແດ່. ອັນນີ້ແມ່ນໂຮງແຮມພີ່ນ້ອງອາລິຕາເດີທຸກຄົນ ຜູ້ໃດໜ້າຈະມື້ອື່ນຕອນທ່ຽງເນາະທຸກຄົນ ຮອດຫວຽດເນາະ ເຮົາຂີ່ລົດແມ່ນແຕ່ວ່າ ເຮີ້ຍ ມື້ອື່ນຂີ່ລົດຕອນ 10 ໂມງ ມື້ອື່ນຕອນທ່ຽງເນາະຮອດ. ມັນທ່ຽງ ປາ ດົນເນາະເຮີ້ຍເນາະ. ດົນ ດົນແຮງອີ່ຫຼີ ເປັນຄັ້ງແລກອີ່ຫຼີ ແບບປະສົບການອະ ຄັ້ງແລກຂອງສາມສາວເນາະທຸກຄົນ. ທັງຕື່ນເຕັ້ນ ທັງແບບເມື່ອຍນຳ. ປະ ຈັກໜ່ອຍຖ້າລົດໃໝ່ເນາະທຸກຄົນ ອີກປະມານ 2 ຊົ່ວໂມງພຸ້ນບໍ່ຈັກ. ເຈົ້າບໍ່ຫຼິ້ນນ້ຳກ່ອນຫວາ? ຂ້ອຍກໍຢາກອາບແລ້ວ ຈະເບິ່ງສະພາບນີ້ ເບິດມື້ກໍຢາກອາບນ້ຳ ປ່ຽນເຄື່ອງ ສາມາດຕົກນ້ຳເລີຍກັນເນາະ ເນາະ. ອົດເອົາຊະນະ. ປະ ອົດເອົາ ໄປອາບຢູ່ພຸ້ນແຫຼະ. ແມ່ນ. ໂຮງແຮມເຮົາຈອງໄວ້ແລ້ວ. ຍັງ ມີແຕ່ຫຼານເປັນຄົນຈັດການ. ທຸກຄົນ ໄປຫວຽດຄັ້ງນີ້ເນາະ ເປັນຄັ້ງແລກ ເປັນອີ່ຫຍັງທີ່ແບບຕື່ນເຕັ້ນແຮງ ເວົ້າອີ່ຫຼີ ຄັ້ງແລກໃດນີ້. ໂອເຄ ຝາກຕິດຕາມແດ່ເດີທຸກຄົນ. ດຽວຖ້າລົດກ່ອນ. ສອງສາວເພິ່ນກໍລົມເມົາມອຍກັນເນາະພີ່ນ້ອງ. ຕອນນີ້ເຮົາກຳລັງຊິໄປຄິວລົດເນາະທຸກຄົນ. ຕອນນີ້ເປັນເວລາຈັກໂມງອາລິຕາ? ຕອນນີ້ 10 ໂມງແລ້ວຈ້າ. ປ້າ 10 ໂມງພໍດີ. ເຮົາມາຕັ້ງແຕ່ 3 ໂມງ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເກືອບ 5 6 7 ຊົ່ວໂມງ. ປ້າ ຂ້ອຍຢາກເມືອເລີຍ ມາສົ່ງກູຄືນປະ ຄືບໍ່ໄປໄດ້ບໍ່? ຖ້າດົນຈົນແບບ ທໍ້ແຫຼະ ໄປເລີຍນະ ຮູ້ສຶກວ່າ ບໍ່ ມັນເປັນແບບຄັ້ງແລກແດ່ ແບບເຂົາເອີ້ນວ່າປະສົບການ. ໃຈເຢັນ ໃຈເຢັນນະ. ຄິວລົດຢູ່ເບື້ອງນີ້ບໍ່? ໄປໆ ຖືຊ່ອຍນີ້ຕິ ນ້ຳນີ້ເຮີ້ຍ. ໃນນີ້ກໍສອງສາມຕຸກ. ໄປ ໄປ ໄປ. ອັນນີ້ຂອງໃຜ? ມັນແຮງຮ້ອນ ຢາກກິນນ້ຳ. ໄປທຸກຄົນ ຮອດເວລາລະ ໄປຄິວລົດຈ້າ. ໂອເຄ ໄປຍ່າງອາລິດ. ສາວຫວຽດນາມມານີ້. Let's go. ຄິວລົດ ເກືອບກູລືມນະຫະ. ຄັນກູລືມເຮັດຈັ່ງໃດດີ? ກູກໍໄດ້ກັບຄື ກູກໍຊິຖາມຢູ່ນີ້ແຫຼະ ແຕ່ວ່າກູກໍຊິລັດລົດເມືອກ່ອນ ເພາະວ່າລືມພາສະປອດ ແຕ່ວ່າບໍ່ລືມດອກ ສະໜ້ອຍເກັບໃສ່ກະເປົາໄວ້ແຕ່ມື້ຊິໄປພຸ້ນ ຕັ້ງແຕ່ປາກເຊພຸ້ນ. ໃສ່ຄິວລົດ ໂອເຄ ໄປທຸກຄົນ. ຢາກຫົວເດ້ກູ. ຄັ້ງແລກເນາະ ເປັນອີ່ຫຍັງທີ່ແບບວ່າລຳບາກແຮງເນາະ ມາຖ້າລົດຕັ້ງແຕ່ 3 ໂມງພຸ້ນເນາະທຸກຄົນ ຕອນນີ້ຈົນ 10 ໂມງແລ້ວ. ປະ ປະ ໄປ ອນນີ້ເຮົາມາຮອດຄິວລົດແລ້ວເນາະພີ່ນ້ອງ. ລົດໄປຫວຽດກະຊິປະມານນີ້ເດີພີ່ນ້ອງ ສີ່ຄົນເນາະ. ຈະໜ້ອຍອີກປະມານ 10 ຫຼື 20 ນາທີເນາະ ລົດກະອອກ ວ່າລົດຫາກະມາຮອດເນາະທຸກຄົນ. ຕອນນີ້ 10 ໂມງແລ້ວເດ້ນີ້ ກະຊິປະມານນີ້ເດີ. ມີແຕ່ພາສາຫວຽດເບິດເນາະທຸກຄົນນີ້. ມ່ວນ ອາຫານແບບພາສາຫວຽດເບິດ. ໄປ ໄປເຈີກັນຢູ່ຫວຽດນາມ. ທຸກຄົນ ຕອນນີ້ລົດກຳລັງຊິອອກເນາະ. ຈັກບ່ອນໃດເດ້ ບ່ອນເຮົາຊິອັນນັ້ນ ບ່ອນຊິຂຶ້ນລົດ ບ່ອນນອນຫະ. ເຮົາຮູ້ບ່ອນເຮົາຢູ່ບໍ່ ລິຕາ? ຄັ້ງແລກເນາະທຸກຄົນ. ເຮົານອນນຳກັນບໍ່ ອັນນັ້ນ? ບໍ່ ຕຽງໃຜຕຽງມັນ. ຄິດວ່າແບບລົດແບບຢູ່ວຽງຫັ້ນນະ ແບບ ອັນນີ້ສະດວກກວ່າເຂົາ. ເອີ ດຽວຂຶ້ນໄປຖ່າຍເບິ່ງເນາະທຸກຄົນ. ປະ ດຽວຂຶ້ນໄປເບິ່ງກ່ອນຊະ. ຢ້ານແບບວ່າບໍ່ກ້າຖ່າຍ ເພິ່ນຢ້ານເຂົາບໍ່ໃຫ້ຖ່າຍເນາະ. ຕອນນີ້ກຳລັງຫາບ່ອນນອນເນາະທຸກຄົນ. ເຮົາຂຶ້ນມາເທິງລົດ ກະຊິປະມານນີ້ ມີເປັນສອງຊັ້ນເນາະທຸກຄົນ ຊັ້ນລຸ່ມແລ້ວກະຊັ້ນເທິງ. ສະພາບເຮົາກຳລັງຫາບ່ອນນອນເນາະ. ສຸດຍອດ ສຸດຍອດ. ລົດກະຍາວເຕີບ ຄ້າຍໆກັບລົດຊິໄປວຽງເນາະ ແຕ່ວ່າມັນຊິເປັນບ່ອນນອນແບບ ສາມໂຊນ ເປັນໂຊນແບບບ່ອນໃຜບ່ອນມັນເນາະທຸກຄົນ. ເອີ ລະວັງກະເປົາຂຶ້ນຫົວເພິ່ນເດີ. ໂດຍ ໂດຍ. ປ້າ ທຸກຄົນ ຄິດວ່າມັນຊິເປັນແບບນອນແບບໃຫຍ່ ແຕ່ວ່າມັນກະໂອເຄຢູ່. ແລ້ວກະມີເອື້ອຍລາວມານອນທາງຂ້າງເນາະ ໜ້າຈະແບບລາວບໍ່ໄດ້ຈອງເປຊິ ແລ້ວມັນເຕັມເນາະທຸກຄົນ. ອາລິດນອນຢູ່ລຸ່ມຂ້າງສາວນ້ອຍ ອາລິຕານອນຢູ່ເທິງເນາະ. ລົດຕອນນີ້ກະອອກແລ້ວເດີພີ່ນ້ອງ. ເຮີ້ຍ ບໍ່ໄດ້ແນ່ເດີ. ເຈີກັນເດີຫວຽດນາມ ປະມານຊ່ວງຕອນທ່ຽງ ຕອນທ່ຽງຮອດເນາະທຸກຄົນ. ຖາມອາລິດລະ ຕອນນີ້ກະ 10 ໂມງເຄິ່ງເນາະ. ດຽວບັດຮອດບ້ານສາວນ້ອຍຊິຖ່າຍເບິ່ງອີກເທື່ອໜຶ່ງເດີ. ປະມານ ປະ ດຽວສາວນ້ອຍຂໍອະນຸຍາດພັກຜ່ອນກ່ອນເດີພີ່ນ້ອງ. ເຈີກັນຢູ່ຫວຽດນາມ. ທຸກຄົນ ສະບາຍດີຕອນເຊົ້າເດີ. ຕອນນີ້ເຮົາຍັງຢູ່ຫວຽດນາມຢູ່ເນາະ ຍັງຢູ່ໜ້າດ່ານຢູ່ເນາະທຸກຄົນ ເພາະວ່າລົດເຂົາເຈົ້າຊິຂຶ້ນ 7 ໂມງເນາະ. ຕອນນີ້ແມ່ນ 5 ໂມງ 6 ໂມງຍັງເນາະທຸກຄົນ. ສາວນ້ອຍກໍເລີຍລຸກມາເຂົ້າຫ້ອງນ້ຳ ແລ້ວກໍຖ່າຍບັນຍາກາດຍາມເຊົ້າໃຫ້ເບິ່ງເນາະ. ອາລິຕາໄປກິນເຂົ້າຮ້ານຫັ້ນ ເຂົາເປີດເພງ ສາວນ້ອຍກໍເລີຍບໍ່ໄດ້ຖ່າຍ. ລົດບັກຫຼາຍໆເນາະພີ່ນ້ອງ. ນີ້ບັນຍາກາດຍາມເຊົ້າໜ້າດ່ານເດີ. ກໍຊິປະມານນີ້ເນາະ ບັນຍາກາດດີ. ອີກ 2 ຊົ່ວໂມງເນາະທຸກຄົນ ເຂົາເຈົ້າລົດຊິອອກ ແລ້ວກໍຜ່ານດ່ານໂຕນີ້ກໍເຂົ້າຫວຽດເນາະພີ່ນ້ອງ. ປະ ຖ່າຍບັນຍາກາດຍາມເຊົ້າໆໃຫ້ເບິ່ງເດີພີ່ນ້ອງ. ໄປເຈີກັນບ່ອນພຸ້ນແຫຼະ ບ່ອນພັກພຸ້ນແຫຼະພີ່ນ້ອງ. ປ້າ ລົດບັກຫຼາຍນີ້ ໂອ້ ຈົນສຸດພຸ້ນເນາະພີ່ນ້ອງ. ລ່າສຸດ ເຂົາໄປເຊັນໜັງສືປາແລ້ວເນາະທຸກຄົນ. ບໍ່ ເຮົາເປັນອີ່ຫຍັງທີ່ແບບວ່າມາແບບທຸລັກທຸເລມາກເລີຍຄ່ະ ຝົນກະຫ້ຳອີກ. ແຕ່ວ່າເຂົາໄປເຊັນແລ້ວ ຈະເບິ່ງເຂົາໄປຈົນເບິດເລີຍ. ເຂົາບໍ່ໄດ້ໄດ້ມາຜ້າຫົ່ມຊ້ຳ ບໍ່ວ່າ ຕ້ອງໃສ່ຜູ້ນອນນອກເອົາຂອງເພິ່ນ. ເອີ ເອີ ແມ່ນເອື້ອຍນະ ເອີ ລາວແມ່ນໃຜຜູ້ອັນນັ້ນຫະ ຜູ້ນອນທາງຂ້າງຜູ້ ແບບຄືຢູ່ໄທເນາະ ເຮົາຢູ່ຫ້ອງນີ້ກໍປະ ແມ່ນ ຄືເອື້ອຍ ບໍ່ໄດ້ເບິ່ງເດ້ ຄືເອື້ອຍໂຕມື້ຄືນເນາະ ນອນທາງຂ້າງ ກໍບໍ່ແມ່ນ ຈິງໆ ເຂົາເຕັມໝົດແລ້ວ ແຕ່ວ່າເຂົາໄປຮັບຄົນ ເຂົາໄປເຊັນເບິດແລ້ວແມ່ນບໍ່? ແມ່ນບໍ່? ແມ່ນບໍ່? ຂ້ອຍຖາມເຈົ້າ ລ່າສຸດ ເຊັນໜັງສືເນາະທຸກຄົນ ເພາະວ່າບໍ່ມີໃຜຢູ່ໃນລົດເດີ ໄອ້ນະ ກໍວ່າ ເຫັນແລ້ວ ເຂົາເຈົ້າເກັບແລ້ວເຂົາວ່າເຫັນ ໂອ້ ເສື້ອສີແດງ ດຽວຊິໃສ່ ຝົນກະຕົກເນາະທຸກຄົນ ມາສີຂຽວຂອງເຂົາ ເຈົ້າຫັ້ນ ໃສ່ລົງລົດ ໄປ ດຽວເຮົາຊິເຂົ້າໄປເຊັນໜັງສືຢູ່ດ່ານລາວກ່ອນເນາະພີ່ນ້ອງ. ໂອ້ຍ ກູຢາກເມືອເດ້ ມາສົ່ງກູໜ່ອຍນີ້ໄປ ກູວ່າກູຄືຮອດງ່າຍດອກ ໝວຍຈົນວ່າຍັງບໍ່ທັນຮອດບໍ່ປານນີ້. ໄປ Let's go ທຸກຄົນ ຄືຊິມາເທື່ອດຽວເລີຍນະພີ່ນ້ອງ ປີນີ້. ປີ້ຍົນເອົາຂະໜາດ ເທົ່າໃດຄ່າປີ້ຍົນ ແພງບໍ່? 2 ລ້ານ 3 ລ້ານ 4 ລ້ານ 4 ລ້ານ ໄປກັບເນາະ. ບໍ່ ໄປ ແຕ່ໄປຫະ ໂອ້ ກະຢ່າແຫຼະ ຂີ່ລົດດີເດີເຮີ້ຍ. ປ້າ ສະພາບ ເຫັນສະພາບ ເບິ່ງແລ້ວບໍ່ອາຍ ທຸກຄົນ. ອຸ້ຍ ກູສົ່ງ ຍັງບໍ່ໄປທາງໃດພີ່ນ້ອງ. ຍັງອີກຈັກກິໂລນີ້ໄປຮອດນີ້ບໍ່ ຖາມແດ່ ໄກ ໄກບໍ່? ຍັງອີກຈັກຊົ່ວໂມງຮອດ? ຍັງອີກ 8 ຊົ່ວໂມງ 9 ຊົ່ວໂມງ. ຢ່າວ່າ ອາລີນີ້ບໍ່? ອາລີນີ້ ຂ້ອຍຊິເມືອ ຄັນບໍ່ຮອດດຽວນີ້. ຝົນຕົກມາກທຸກຄົນ ເປັນຫຍັງທີ່ແບບວ່າທຸລັກທຸເລມາກເລີຍຄ່ະ. ລາວວ່າຫຍັງກໍບໍ່ຮູ້. ຢາກແລກປ່ຽນ ແລກເງິນຊື້ເບີ. ໂອ້ ເຂົາກໍຄືບຽດໄວ້ ລາວເວົ້າວ່າຊິຊື້ແນວໃສ່ຖົງຢາງໃສ່ເກີບບໍ່ ເພາະວ່າຝົນຕົກແຮງ. ໂອ້ ທຸກຄົນ ບັນຍາກາດ ນາຕີ ກະຄັກຄືກັນ ຜະຈົນໄພ. ມັນໄດ້ບັນຍາກາດ ປ້າ ທາງທຸກຄົນ. ຜະຈົນໄພເນາະ. ບໍ່ນະ ບໍ່ຢາກຈົນ ບໍ່ຢາກຫຍັງໄດ ເບິ່ງພຸ້ນ ຈົນນ້ຳຖ້ວມ. ຄັກເລີຍ 10 ພັນ ຂຶ້ນໃສ່ໄດ້ບັດນີ້. ມາ let's go let's go. ຕອນນີ້ເຊັນໜັງສືແລ້ວແລ້ວເນາະທຸກຄົນ ເຮົາກໍຊິຂ້າມໄປ. ດຽວໄປ ດຽວຖາມ ເຂົາເອົາຫຍັງອອກຢູ່ຂອງເຈົ້າ? ດີແຕ່ເຂົາວ່າສະລິບອອກເນາະເຮີ້ຍເນາະ. ເອົາອອກເລີຍຊິຮູ້ເຮີ້ຍ. ໄປແລ້ວ ແລ້ວ ແລ້ວ. ປ້າ ເຮົາຖ້າຈັກຊົ່ວໂມງ ກໍປະມານ 7 ໂມງ ຕອນນີ້ກໍ 9 ໂມງກັບ 2 ຊົ່ວໂມງປາຍເນາະທຸກຄົນ ຈຶ່ງເຊັນໜັງສືແລ້ວຫັ້ນນະ ເພາະວ່າເຂົາເຈົ້າເຄັ່ງແຮງອີ່ຫຼີ. ເຂົາກວດຈົນເບິດເນາະ ນັບແຕ່ກະເປົາ ກວດເຫິງອີ່ຫຼີ. ເບຍກໍຂ້າມໄປພຸ້ນໄດ້ເນາະເຮີ້ຍເນາະ. ໄປເຈີກັນຢູ່ຫວຽດບັດນີ້ທຸກຄົນ. ຂ້າມມາແລ້ວເດີ ສະບາຍດີຫວຽດນາມ. ຄົນຫວຽດມັນຊິມີ ລາວວ່າຫຍັງເຮີ້ຍ? ໂອ້ ບໍ່ ອັນນີ້ນະ ຂ້ອຍເວົ້າພາສາຫວຽດຄືເຂົາຫາຍເລີຍອັນນີ້ເນາະ ແບບມີແຕ່ແບບມີແຕ່ຊິທັງໃສ່ ທັງໃສ່. ຈັ່ງວ່າ ໄປນີ້ມັນກໍອີລິດແລ້ວຢູ່ຫວຽດ. ອີລິດມັນມັກແບບຮ້ອນ. ຫິວເຂົ້າຢູ່ບໍ່ສາລິດ? ກິນເຂົ້າຈີ່ບໍ່? ສາວໆ ກິນເຂົ້າຈີ່ບໍ່? ປາເຕ້ເດ້. ບໍ່ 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 ບໍ່. ເປັນຈັ່ງໃດເຮີ້ຍ? ກິນອາຫານຫວຽດຄັ້ງແລກ. ອັນນີ້ເຂົາເອີ້ນບັນບົວດອກເນາະ. ມັນກວນຕິ ມັນກວນໃຊ່ບໍ່? ບັນບົວດອກກໍຊິເປັນໃສໆເນາະ. ແມ່ຂ້ອຍເຫັນອ້າຍນັ້ນກິນບັນບົວດອກ. ເຮົາຄືບໍ່ເອົາຕົວນັ້ນຊະ? ເຮົາຄືບໍ່ບອກເຂົາ? ແມ່ນຫຍັງ? ໂອ້ ເຂົ້າໜົມກ້ວຍ. Thank you ຄ່ະ. ຕອນນີ້ລົດກຳລັງຊິອອກແລ້ວທຸກຄົນ. ເຮົາເຊັນໜັງສືຮຽບຮ້ອຍໄປແລ້ວ. ເຮົາໃຊ້ເວລາດົນແຮງເນາະ. ພໍດີ 2 ມື້ເດ້ນີ້ ເພາະວ່າມື້ຄືນນີ້ເຮົາຮອດດ່ານກໍປະມານເກືອບ 2-3 ໂມງກາງຄືນນະ ດ່ານເຂົາປິດເນາະທຸກຄົນ. ເຮົາຕ້ອງໄດ້ນອນຖ້າດ່ານເປີດ 7 ໂມງເຊົ້າ. ຖ້າຄິວລົດອີກ. ຕອນນີ້ຫາກະປະມານ 9 ໂມງ 10 ໂມງຍັງໃນຕອນນີ້ ຫາກະແລ້ວທຸກຄົນ ລົດຫາກະຊິອອກ. ແຊບບໍ່? ເຮົາຊິພັກຢູ່ໃສກໍເຮີ້ຍ? ຈັ່ງວ່າກັນອີກເທື່ອໜຶ່ງເນາະ ໄປຮອດເນາະ. ເຮົາຈັ່ງໄປຈອງໂຮງແຮມອີກເທື່ອໜຶ່ງ. ອະລ່ອຍ. ໄປ ເດີນທາງຢ່າງປອດໄພ. ລ່າສຸດພາກັນມາແວ່ກິນເຂົ້າອີກແລ້ວທຸກຄົນ. ອີກພຸ້ນແຫຼະ ອີກປະມານຊົ່ວໂມງໜຶ່ງ. ຕາ ນີ້ ເປັນແພນດ້າ. ນ້ຳກໍບໍ່ໄດ້ອາບສອງມື້ແລ້ວພີ່ນ້ອງ ເມື່ອວານນີ້ກັບມື້ນີ້ ດີໃຊ້ເວລາສອງມື້ເນາະມື້ນີ້. ກິນເຂົ້າເປັນຢູ່ບໍ່? ກິນເຂົ້າຫວຽດ. ລອງເບິ່ງ ເບິ່ງ ຄັ້ງແລກຂອງສາວລິດນະທຸກຄົນ. ເຢ້ ເຮົາກິນຢູ່ປາກເຊເນາະ ແຊບເນາະ. ມັນມີອັນນີ້ເນາະ ກໍແຊບເນາະ. ຂ້ອຍຖາມເຈົ້າອີກເທື່ອໜຶ່ງ ຍັງອີກຈັກຊົ່ວໂມງຮອດ? ຍັງອີກຈັກຊົ່ວໂມງ? ເບິ່ງຫັ້ນ ບໍ່ມີຈຸດໝາຍປາຍທາງ ຊິບອກເພິ່ນຈັ່ງໃດ ເຮົາຖ່າຍຄລິບນີ້. ມີແຕ່ວ່າຊິຮອດ ຊິຮອດ ບໍ່ຮອດຈັກເທື່ອ. ນີ້ ຍັງອີກ 3 ຊົ່ວໂມງ. ປ້າ 3 ຊົ່ວໂມງ 15 ນາທີ. ປ້າ ຍັງເຫິງແຮງທຸກຄົນ. ດຽວເຮົາເຕີມພະລັງກ່ອນເນາະ. ນ້ຳໄມ່ອາບເໝັນສາບໄດ້ໄງ? ໃສ່ໄມ້ຖືເດ້ ບ່ວງ ເອົາບ່ວງ 5 ລິດແດ່. ດຽວກິນເຂົ້າກ່ອນພີ່ນ້ອງ ຫິວເຂົ້າ. ອາຫານຫວຽດກໍປະມານນີ້ເດີ. ກິນແບບຄົນຫວຽດຫ້າມໃສ່ບ່ວງ. ແນ່ ຕັກເຂົ້າອັນນີ້ຕິ. ອັນນີ້ແມ່ນຫຍັງນີ້? ຕົ້ມຜັກຂົມບໍ? ແບບຄືຂອງຫຼິ້ນເຮຍນ້ອຍເນາະເຮີ້ຍເນາະ. ນີ້ນະ ພໍແລ້ວເຮີ້ຍ. ກໍໃຈເຢັນຊາວ. ມາ ຂ້ອຍຊິລອງກິນແບບໃສ່ໄມ້ຖື. ແຊບເນາະ. ແຊບເນາະ. ມາເດີ ກິນເຂົ້າພີ່ນ້ອງ. ນີ້ກໍໄປທາງໃດ? ໄປທາງໃດ? ໄປນັ່ງໂຕະແລ້ວກໍເອົາ ເອົາກ່ອນ. ແຊບເນາະ. ມັນມີຕຳບັກຫຸ່ງ ກິນຕຳບັກຫຸ່ງເຜັດໆເນາະ ດີເນາະ. ມີບໍ່ຕຳບັກຫຸ່ງ? ໄປຖາມນ້ອງມີ ແບບເຜັດໆ ເນາະ. ແຕ່ມື້ຄືນນີ້ພຸ້ນກູ ເປັນຫຍັງ? ໄດ້ ຕົກຂອງຊາວລິດ. ດຽວກິນເຂົ້າກ່ອນພີ່ນ້ອງ. ຕອນນີ້ເຮົາກິນເຂົ້າແລ້ວ ຂຶ້ນມາລົດທຸກຄົນ. ປ້າ ສອງມື້ແລ້ວ ສາວນ້ອຍບໍ່ໄດ້ອາບນ້ຳເນາະ. ຍັງອີກ 3 ຊົ່ວໂມງກວ່າເນາະທຸກຄົນ ກໍຮອດບ່ອນທີ່ເຮົາໄປ ຮອດຮາໂນ້ຍເນາະ. ຕອນນີ້ເຮົາຮອດອີ່ຫຍັງເຂົາເອີ້ນ ພາສາມັນອ່ານບໍ່ອອກນີ້ແຫຼະ. ອີກ 3 ຊົ່ວໂມງເນາະ ສາວນ້ອຍຊິເຮັດເປັນ EP ເປັນ EP 1. ສຳລັບຕອນນີ້ສາວນ້ອຍຊິຈົບຄລິບໄວ້ສ່ຳນີ້ເດີ. ເປັນການເດີນທາງທີ່ແບບທຸລັກທຸເລມາກເລີຍ ແຕ່ກໍມ່ວນເນາະ ເປັນປະສົບການໃໝ່. ຈັ່ງໃດກໍຝາກຕິດຕາມເນາະ ຝາກເປັນກຳລັງໃຈ. ຄລິບນີ້ສາວນ້ອຍກໍຊິເອົາໄວ້ສ່ຳນີ້ເດີພີ່ນ້ອງ. ພົບກັນໃໝ່ EP 2 ເດີ. ອັນນີ້ເປັນ EP 1. ຝາກພີ່ນ້ອງກົດໄລ ກົດແຊ ກົດ Subscribe ທີ່ສຳຄັນເບິ່ງໂຄສະນາໃຫ້ສາວນ້ອຍແດ່ເດີ. ຕອນນີ້ລົດກຳລັງອອກ. ສະພາບໜ້າ ໜ້າສົດແຮງທຸກຄົນ ຊິວກວ່າຜົມ. ໄປ let's go ພົບກັນໃໝ່ EP 2 ບາຍບາຍ.